ພິກຂຸທັງຫຼາຍ, ອານາປານະສະຕິອັນບຸກຄົນຈະເລີນແລ້ວ, ກະທຳໃຫ້ຫຼາຍແລ້ວ, ຍ່ອມມີຜົນໃຫຍ່, ມີອານິສົງໃຫຍ່. ກໍອານາປານະສະຕິອັນບຸກຄົນຈະເລີນແລ້ວຢ່າງໃດ, ກະທຳໃຫ້ຫຼາຍແລ້ວຢ່າງໃດ, ຈຶ່ງມີຜົນໃຫຍ່, ມີອານິສົງໃຫຍ່. ພິກຂຸທັງຫຼາຍ, ພິກຂຸໃນທຳວິໄນນີ້ ໄປສູ່ປ່າກໍດີ, ໄປສູ່ເຫງົ້າໄມ້ກໍດີ, ໄປສູ່ເຮືອນວ່າງກໍດີ, ນັ່ງຄູບັນລັງ, ຕັ້ງກາຍຕົງ, ດຳລົງສະຕິໄວ້ສະເພາະໜ້າ. ທ່ານມີສະຕິຫາຍໃຈເຂົ້າ, ມີສະຕິຫາຍໃຈອອກ. ເມື່ອຫາຍໃຈເຂົ້າຍາວ, ກໍຮູ້ຊັດເຈນວ່າເຮົາຫາຍໃຈເຂົ້າຍາວ. ເມື່ອຫາຍໃຈອອກຍາວ, ກໍຮູ້ຊັດເຈນວ່າເຮົາຫາຍໃຈອອກຍາວ. ເມື່ອຫາຍໃຈເຂົ້າສັ້ນ, ກໍຮູ້ຊັດເຈນວ່າເຮົາຫາຍໃຈເຂົ້າສັ້ນ. ເມື່ອຫາຍໃຈອອກສັ້ນ, ກໍຮູ້ຊັດເຈນວ່າເຮົາຫາຍໃຈອອກສັ້ນ. ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ຮູ້ພ້ອມເຊິ່ງກາຍທັງປວງ. ຫາຍໃຈເຂົ້າ, ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ຮູ້ພ້ອມເຊິ່ງກາຍທັງປວງ. ຫາຍໃຈອອກ, ຍ່ອມທຳການຝຶກຫັດສຶກສາວ່າ ເຮົາຈັກທຳກາຍສັງຂານໃຫ້ສະຫງົບລະງັບ. ຫາຍໃຈເຂົ້າ, ຍ່ອມທຳການຝຶກຫັດສຶກສາວ່າ ເຮົາຈັກກະທຳກາຍສັງຂານໃຫ້ສະຫງົບລະງັບ. ຫາຍໃຈອອກ, ທ່ານຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງປີຕິ. ຫາຍໃຈເຂົ້າ, ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງປີຕິ. ຫາຍໃຈອອກ, ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງສຸກ. ຫາຍໃຈເຂົ້າ, ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງສຸກ. ຫາຍໃຈອອກ, ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງຈິດຕະສັງຂານ. ຫາຍໃຈເຂົ້າ, ຍ່ອມທຳຝຶກຫັດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງຈິດຕະສັງຂານ. ຫາຍໃຈອອກ, ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ທຳຈິດຕະສັງຂານໃຫ້ສະຫງົບລະງັບ. ຫາຍໃຈເຂົ້າ, ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ທຳຈິດຕະສັງຂານໃຫ້ສະຫງົບລະງັບ. ຫາຍໃຈອອກ, ທ່ານຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງຈິດ. ຫາຍໃຈເຂົ້າ, ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງຈິດ. ຫາຍໃຈອອກ, ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ທຳຈິດໃຫ້ປາໂມດຢ່າງຍິ່ງ. ຫາຍໃຈເຂົ້າ, ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ທຳຈິດໃຫ້ປາໂມດຢ່າງຍິ່ງ. ຫາຍໃຈອອກ, ຍ່ອມທຳຝຶກຫັດສຶກສາວ່າ ເຮົາເປັນຜູ້ທຳຈິດໃຫ້ຕັ້ງໝັ້ນ. ຫາຍໃຈເຂົ້າ, ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ທຳຈິດໃຫ້ຕັ້ງໝັ້ນ. ຫາຍໃຈອອກ, ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ທຳຈິດໃຫ້ປ່ອຍຢູ່. ຫາຍໃຈເຂົ້າ, ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ທຳຈິດໃຫ້ປ່ອຍຢູ່. ຫາຍໃຈອອກ, ທ່ານຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ ເຫັນເຊິ່ງຄວາມບໍ່ທ່ຽງຢູ່ເປັນປະຈຳ ຫາຍໃຈເຂົ້າ. ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ເຫັນເຊິ່ງຄວາມບໍ່ທ່ຽງຢູ່ເປັນປະຈຳ ຫາຍໃຈອອກ. ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ເຫັນເຊິ່ງຄວາມຈາງຄາຍຢູ່ເປັນປະຈຳ ຫາຍໃຈເຂົ້າ. ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ເຫັນເຊິ່ງຄວາມຈາງຄາຍຢູ່ເປັນປະຈຳ ຫາຍໃຈອອກ. ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ເຫັນເຊິ່ງຄວາມດັບບໍ່ເຫຼືອຢູ່ເປັນປະຈຳ ຫາຍໃຈເຂົ້າ. ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ເຫັນເຊິ່ງຄວາມດັບບໍ່ເຫຼືອຢູ່ເປັນປະຈຳ ຫາຍໃຈອອກ. ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ເຫັນເຊິ່ງຄວາມສະຫຼັດຄືນຢູ່ເປັນປະຈຳ ຫາຍໃຈເຂົ້າ. ຍ່ອມທຳການຝຶກຫັດສຶກສາວ່າ ເຮົາເປັນຜູ້ເຫັນເຊິ່ງຄວາມສະຫຼັດຄືນຢູ່ເປັນປະຈຳ ຫາຍໃຈອອກ. ພິກຂຸທັງຫຼາຍ, ອານາປານະສະຕິອັນບຸກຄົນຈະເລີນແລ້ວ ກະທຳໃຫ້ຫຼາຍແລ້ວ ຍ່ອມມີຜົນໃຫຍ່, ມີອານິສົງໃຫຍ່. ພິກຂຸທັງຫຼາຍ, ເມື່ອອານາປານະສະຕິອັນບຸກຄົນຈະເລີນແລ້ວຢ່າງນີ້, ກະທຳໃຫ້ຫຼາຍແລ້ວຢ່າງນີ້, ຜົນອານິສົງຢ່າງໃດຢ່າງໜຶ່ງໃນບັນດາຜົນສອງປະການ ເປັນສິ່ງທີ່ຫວັງໄດ້ ຄື ອະລະຫັດຕະຜົນໃນປັດຈຸບັນ ຫຼື ຖ້າມີອຸປາທິເຫຼືອຢູ່ ກໍຈັກເປັນອະນາຄາມີ.